ວັນທີ 5 ເດືອນມີນາ ປີ 2026 ນີ້, ກອງພັນ 419 ທະຫານແຂວງໄຊຍະບູລີ ໄດ້ຈັດພິທີເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກປະຈຳປີ 2026 ໂດຍການເຂົ້າຮ່ວມຂອງສະຫາຍພັນເອກ ໄວຍະກອນ ເພັດສະຫຼາດ ຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງໄຊຍະບູລີ, ມີຄະນະພັກຄະນະບັນຊາກອງພັນ, ກອງຮ້ອຍທີ່ຂຶ້ນກັບພະແນກການ ແລະ ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ຄຳເມິງ ຂັນທະວົງໄຊ ຫົວໜ້າການທະຫານກອງພັນ 419 ທະຫານແຂວງໄຊຍະບູລີ ໄດ້ຜ່ານແຜນການອົບຮົມຫັດແອບການທະຫານການເມືອງ ແລະ ພະລາທິການເຕັກນິກປະຈຳປີ 2026. ເປົ້າໝາຍອົບຮົມເພື່ອຍົກສູງລະດັບຄວາມຮູ້ຄວາມສາມາດດ້ານສິລະປະຍຸດຍຸດທະວິທີ ລະດັບວິຊາສະເພາະໃຫ້ຄະນະພັກຄະນະບັນຊາ, ພະນັກງານນັກຮົບໃນກົມກອງໃຫ້ມີຄວາມຊຳນິຊຳນານ, ມີປີກໄວຄ່ອງແຄ້ວ, ຮັບປະກັນການກຽມພ້ອມສູ້ຮົບ, ກຽມພ້ອມຕອບຕ້ານໃນທຸກກໍລະນີທີ່ອາດຈະເກີດຂຶ້ນ ເພື່ອຊຸກຍູ້ໃຫ້ກົມກອງປະຕິບັດບັນດາຂໍ້ກຳນົດກົດລະບຽບຂອງກອງທັບ, ສ້າງກົມກອງໃຫ້ມີລະບຽບແບບແຜນ, ວິໄນທີ່ເຂັ້ມງວດ, ລະດັບວິຊາສະເພາະແນ່ນອນ, ສ້າງ ແລະ ປັບປຸງກົມກອງໃຫ້ກາຍເປັນກອງປອດໃສ, ເຂັ້ມແຂງ, ໜັກແໜ້ນ, ຝຶກຝົນກຳລັງແຮງກາຍໃຫ້ພະນັກງານນັກຮົບມີສຸຂະພາບແຂງແຮງ, ທົນທານແຂງແກ່ນ, ກຽມພ້ອມຮັບໃຊ້ໜ້າທີ່, ກຽມພ້ອມສູ້ຮົບໃນທຸກເງື່ອນໄຂກໍລະນີທີ່ອາດຈະເກີດຂຶ້ນໃຫ້ທັນເວລາ. ສຳລັບຊຸດອົບຮົມຫັດແອບຄັ້ງນີ້ຈະດຳເນີນໄປເປັນເວລາ 180 ວັນ, ແບ່ງເປັນສອງໄລຍະອົບຮົມຄື ໄລຍະທີ 1 ອົບຮົມຄວາມຮູ້ທົ່ວໄປ 80 ວັນ, ອົບຮົມລະບຽບຂໍ້ກຳນົດລະບຽບຮູບແຖວ 15 ວັນ, ກິລາການທະຫານ 8 ວັນ, ການເມືອງ 15 ວັນ, ວຽກງານເສນາທິການ 17 ວັນ, ວຽກງານພະລາທິການ 10 ວັນ, ວຽກງານເຕັກນິກ 2 ວັນ, ພາກສິລະປະຍຸດຍຸດທະວິທີທະຫານຮາບ 13 ວັນ, ໄລຍະທີ 2 ອົບຮົມວິຊາສະເພາະເຫຼົ່າຮົບ 100 ວັນ. ໂອກາດນີ້ ສະຫາຍພັນເອກ ໄວຍະກອນ ເພັດສະຫຼາດ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນສະຫາຍໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ເນັ້ນໜັກໃຫ້ຄະນະພັກຄະນະບັນຊາພະນັກງານນັກຮົບຈົ່ງພ້ອມກັນຕັດສິນໃຈໃຫ້ສູງໃນການຈັດຕັ້ງປະຕິບັດແຜນການອົບຮົມຫັດແອບຄັ້ງນີ້ໃຫ້ສຳເລັດຕາມແຜນການທີ່ວາງໄວ້.